ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ. ຕອນນີ້ກະອອກມາຈາກໂຮງງານແລ້ວພີ່ນ້ອງ ເລີກວຽກກຳລັງຈະກັບບ້ານເນາະ ນັ່ງລົດກັບບ້ານ ລົດຈາກໂຮງງານເຂົາເມືອສົ່ງພີ່ນ້ອງ. ກະມີຫຼາຍຄັນລົດແຕ່ລະບ້ານເນາະ ອັນນີ້ກະເມືອສາມຄົນມື້ນີ້. ຕອນນີ້ລົດອອກມາຈາກໂຮງງານແລ້ວພີ່ນ້ອງ ກະເພິ່ນໄດ້ຢຸດລົດຊະລໍໄວ້ເນາະ ເພື່ອຄວາມປອດໄພ ບໍ່ໃຫ້ເກີດອຸບັດຕິເຫດພີ່ນ້ອງ. ຮູ້ສຶກວ່າໃນທາງນີ້ກະມີແຕ່ລົດບັນທຸກຄັນໃຫຍ່ໆ ພີ່ນ້ອງ ມັນເລີຍເຮັດໃຫ້ທາງເປ່ເພ. ອັນນີ້ກໍຄືບັນຍາກາດຍາມແລງເດີພີ່ນ້ອງເດີ ເປັນເວລາ 4 ໂມງກວ່າ 4 ໂມງແລງ. ເຮົາເລີກວຽກກະ 4 ໂມງ 15 ເພື່ອຕໍ່ແຖວຮູດບັດອີກກະໃຊ້ເວລາໄປອີກພີ່ນ້ອງ. ກັບບ້ານພີ່ນ້ອງເອີຍ ຕອນນີ້ກະຍັງບໍ່ທັນໄດ້ອອກຈາກເຊໂນເນາະ. ແຖວນີ້ກະຊິເປັນແຖວ 11 ແຍກ ແຖວສາມແຍກເຊໂນພີ່ນ້ອງ ສາມແຍກປີ້ງໄກ່ເຊໂນ. ບ່ອນເຮັດວຽກເຮົາກໍບໍ່ໄກປານໃດເນາະ ຈາກສາມແຍກນີ້ປະມານ 1 ກິໂລ 1 ຫຼັກ ແມ່ນບໍ່ 1 ກິໂລ ເວົ້າໄປເລື້ອຍໆ. ຊ່ວງແລງນີ້ລົດກະຫຼາຍພີ່ນ້ອງ ຫຼາຍຄົນກະເລີກວຽກເລີກການ ນັກຮຽນກະເລີກໂຮງຮຽນ ລົດກະຫຼາຍ ຫຼາຍພໍສົມຄວນພີ່ນ້ອງ ບໍ່ຈັກລົດໃຫຍ່ລົດນ້ອຍ ເປັນຕາຢ້ານ. ສ່ວນໂຊເຟີລົດນີ້ກະຂັບຫັນກະດໍ ລົດເພິ່ນກະຊິໄດ້ມາສົ່ງເຮົາຮອດບ້ານຮອດເຮືອນພຸ້ນແຫຼະພີ່ນ້ອງ ເມືອກັບສອງສາວ ແຕ່ເຊົ້າກະເຂົ້າມາເອົາແຕ່ເດິກໆ ກິນເຂົ້າກິນນ້ຳຈົນຊິບໍ່ທັນ. ຕອນນີ້ກໍເຫຼືອເຮົາສອງຄົນແລ້ວພີ່ນ້ອງ. ໂອ້ ຂີ້ຝຸ່ນໃຫຍ່ເນາະ ເພິ່ນແປງທາງໃໝ່ພີ່ນ້ອງ ຍັງບໍ່ທັນໄດ້ລາດຢາງເນາະ ກະຂີ້ຝຸ່ນ ຂີ້ຝຸ່ນອີ່ຫຼີອະຫຼໍ. ຕື່ນເຊົ້າມານັ່ງລົດໄປ ກວ່າຈະເຖິງໂຮງງານ ປ້າດ ເສື້ອຜ້າແດງໝົດ ມີແຕ່ຂີ້ຝຸ່ນ ບັນຍາກາດແບບ ໂອ້ຍ ເປັນມົນລະພິດທາງອາກາດເບິດ. ເຫຼືອເຮົາແຄ່ສອງຄົນຕອນນີ້ ຜູ້ນັ້ນເພິ່ນລົງລົດແລ້ວພີ່ນ້ອງ. ຜູ້ລົດຄັນນີ້ກໍເພິ່ນຢາກຮ້າຍເນາະ ແຊງໄປແລ້ວພີ່ນ້ອງ ແຊງທາງໂຄ້ງເລີຍ. ນີ້ກະຮອດທາງເຂົ້າບ້ານແລ້ວພີ່ນ້ອງເອີຍ. ເບິ່ງຈາກແລ່ນລົດ ຊ່ວງນີ້ກະເປັນຊ່ວງລະດູແລ້ງພີ່ນ້ອງ ຂີ້ຝຸ່ນກະຊິໃຫຍ່ໜ້ອຍແດ່ເນາະ ບໍ່ວ່າຈະເປັນທາງເຂົ້າບ້ານກັບທາງໃຫຍ່ກະບໍ່ຕ່າງກັນ ຂີ້ຝຸ່ນຂະໜາດເລີຍ. ໂຊເຟີລົດກະເລັ່ງເອົາ ເລັ່ງເອົາພີ່ນ້ອງເອີຍ ລົດໂດນຄຸມບາດໃດຕັບຈະແຕກ. ອນໂດຍປອດໄພພີ່ນ້ອງ. ມາເດີ ມາເດີ ກິນເຂົ້າ ແກງໄກ່ເສຍວາຍນິດໜຶ່ງ ແຕ່ມື້ເຊົ້ານີ້ແຫຼະ ມື້ເຊົ້ານີ້ກໍກິນອັນນີ້ ແລ້ວກໍໄປ ຕື່ນແຕ່ 5 ໂມງຕົງ ລຸກໜຶ້ງເຂົ້າ ລ້າງຖ້ວຍ ອາບນ້ຳ ກິນເຂົ້າ ແລ້ວກໍໄປວຽກ. ຍັງບໍ່ທັນໄດ້ເຮັດວຽກດອກພີ່ນ້ອງ. ໄປສອງມື້ແລ້ວເນາະ ຮຽນຮູ້ກົດລະບຽບ ແລ້ວກະອີ່ຫຍັງຫຼາຍໆຢ່າງ ແຕ່ຍັງບໍ່ທັນໄດ້ປະຕິບັດຕົວຈິງ ກຳລັງຮຽນທິດສະດີຢູ່ຕອນນີ້. ອີກສອງສາມມື້ເພິ່ນກໍໜ້າຈະເອົາໄປ ເອົາລົງຕົວຈິງ. ເຂົ້າຢູ່ໂຮງງານນະ ມີເຂົ້າໃຫ້ກິນ ແຕ່ຂອງກິນນະ ຊື້ກິນເອງ ເຂົາມີຂາຍນະຫັ້ນ. ອາຫານກະເກົ່າໆເດີມໆ ຈານລະ 10 ປາຍພັນຂຶ້ນ. ຕອນເຊົ້າກໍມີລົດມາຮັບພີ່ນ້ອງເອີຍ ຕອນແລງກໍມີລົດມາສົ່ງ. ຢູ່ພາຍໃນໂຮງງານເພິ່ນກໍບໍ່ຢາກໃຫ້ຖ່າຍຮູບຖ່າຍຄລິບດອກ ກໍບໍ່ໄດ້ຖ່າຍ. ກໍມື້ອື່ນເປັນມື້ເງິນເດືອນອອກ ແຕ່ຂ້ອຍຍັງບໍ່ທັນໄດ້ດອກ ຫາກໍໄປເຮັດສອງມື້. ພວກຄົນເກົ່າພຸ້ນແຫຼະເຂົາໄດ້ ເຮົາຍັງບໍ່ໄດ້ ເບິດເງິນກິນແຫຼະ. ມື້ເຊົ້ານີ້ກໍຂໍອີ່ແມ່ 50 ພັນ. ມີບັດສະແກນ ສະແກນເຂົ້າ ສະແກນອອກ. ທາງມາກະ ໂອ້ຍ ພີ່ນ້ອງເອີຍ ຂີ້ຝຸ່ນອີ່ຫຼີອີ່ຫຼໍ. ມື້ກີ້ນີ້ລົດໃຫຍ່ອັນນັ້ນກະເກືອບຈູບດາກ ເພາະວ່າເຂົາແປງທາງແດ່. ທາງອັນລົດນີ້ກະເພິ່ນຂັບໄວ ເບກກະເບກເອົາບາດດຽວ ບາດລົດໃຫຍ່ອັນນັ້ນມາກະເບກ ປ້າ ຍັງສ່ຳນີ້ແຫຼະ ຊິບໍ່ຕຳກັນນະ. ໜ້າລົດ ໜ້າລົດກັບກົ້ນລົດ. ອີຕາລົດໃຫຍ່ນະ ລາວກໍຢາກຮ້າຍ ເພາະວ່າທາງໜ້າເບກເອົາບາດດຽວ. ໄປມື້ທຳອິດກິນເຂົ້າສອງຈານພີ່ນ້ອງ ຢາກກິນເຂົ້າແຕ່ 10 ໂມງ ເພາະວ່າກິນເຂົ້າກັບແຈ່ວນົກກະທາ ຊື້ມາແຕ່ທາດພະນົມ ປັ້ນກິນ ຫິວເຂົ້າຈົນສັ່ນ. ມື້ນີ້ໄຄແນ່ ກິນເຂົ້າອີ່ມ ກິນກັບແກງໄກ່ໄປແຕ່ເຊົ້າ. ມາ ຊຸດພະນັກງານນີ້ກໍໄດ້ສອງຊຸດພີ່ນ້ອງ ເສື້ອໂຕໜຶ່ງ ໂສ້ງໂຕໜຶ່ງ ເກີບຄູ່ໜຶ່ງ ໝວກໃບໜຶ່ງ. ກິນເຂົ້າແລ້ວ ແລ້ວກໍຊິໄປອາບນ້ຳ ຊັກ ຊັກ ແລ້ວກໍມື້ອື່ນກໍນຸ່ງໂຕນັ້ນ ມາມື້ອື່ນກໍຊັກ ຊັກວ່າຊີ້ໃດ ເພາະວ່າເຮົາມີບໍ່ຫຼາຍ ເຮົາມີແຄ່ສອງຊຸດ. ຖ້າຂ້ອຍຜ່ານງານ 3 ເດືອນ ເພິ່ນຊິໃຫ້ອີກຊຸດໜຶ່ງ ໝວກ ເກີບ ເສື້ອ ແລ້ວກໍເສື້ອແຂນຍາວໂຕໜຶ່ງ. ຕອນນີ້ບໍ່ມີເສື້ອແຂນຍາວ ເຂົາຂາຍກະໂຕ 200,000 ບໍ່ມີປັນຍາຊື້ ຍັງບໍ່ໄດ້ເງິນເດືອນ ເພາະວ່າຢູ່ໃນຫ້ອງແອເດ້ ກະໜາວຢູ່ພີ່ນ້ອງ. ຕື່ນດຶກ ຕື່ນດຶກກະໜາວ. ເຂົາຂາຍກະເສື້ອເກົ່າເຂົາ ຫາກໂຕ 200,000 ໂອ້ ແພງ. ບໍ່ມີ ບໍ່ໄດ້ໃຊ້. ຂະໜາດຊິຊື້ກິນເຂົ້າຊຸມື້ນີ້ກະຍັງປະຢັດ. ສຳລັບຄລິບນີ້ກໍຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ. ມາຮອດເຮືອນກໍຕອນນີ້ກໍຊິເຂົ້າ 6 ໂມງແລງ.